ສະບາຍດີ ຕົ້ນຫອມບົ່ວ ແລະ ດອກຜັກຫອມບົ່ວ ທີ່ວ່າເຮົາເອົາມາຂົ້ວກິນ ຫຼື ມາແກງກິນນະ ອອກຫວານໆ ແຊບໆ. ໂອ້ຍ ຢາກແກງໃສ່ກັບໄຂ່ມົດແດງເດ້ເນາະ. ມີວິຕາມິນຊີສູງ ເຊິ່ງຊ່ວຍໃນການສັງເຄາະຄໍລາເຈນ ແລະ ຊ່ວຍເພີ່ມການດູດຊຶມທາດເຫຼັກໃຫ້ກັບຮ່າງກາຍ, ຊ່ວຍເຮັດໃຫ້ກະດູກແຂງແຮງ ເພາະວ່າເພິ່ນຈະມີທາດເຫຼັກ ແລະກະທາດສັງກະສີນະສູງ ແລະກະຊ່ວຍປ້ອງກັນພະຍາດເລືອດຈາງເນາະ. ອັນນີ້ດີຫຼາຍ ຕົ້ນຫອມບົ່ວທີ່ເຮົາມາຂົ້ວກິນແບບແຊບໆ ງ່າຍໆ ເນາະ. ອາຫານແບບບໍ່ຕ້ອງໃຊ້ເງິນຫຼາຍ ບໍ່ມີລາຄາສູງ ແຕ່ມີປະໂຫຍດດີ. ເລືອກກິນອາຫານທີ່ວ່າໃນໄລຍະນີ້ ອັນໃດທີ່ມີລາຄາຖືກ ແລະກະເໝາະກັບຮ່າງກາຍທີ່ເຮົາກຳລັງຕ້ອງການ. ຄືໄລຍະນີ້ ຮ່າງກາຍຂ້ອຍຮູ້ສຶກວ່າຕ້ອງການທາດເຫຼັກ ແລະກະວິຕາມິນຊີສູງ, ຂ້ອຍກະຈະຈັດຫາພວກອາຫານປະເພດນັ້ນ, ເລືອກພວກປະເພດທີ່ວ່າໃນໄລຍະໃດທີ່ມີລາຄາຖືກເນາະ. ວັນເສົາວັນທິດເປັນອີ່ຫຍັງທີ່ມີຄວາມສຸກຫຼາຍ ໄດ້ເຮັດກິນເອງ. ລວມໆແລ້ວ ສີ່ເຍືອງນີ້ ສີ່ຈານນີ້ ປະມານ 60,000 ກີບ ກິນໄດ້ສອງຄາບ ແລ້ວກະບໍ່ຄົບໝູ່ເນາະ ເພາະວ່າມີໝູ່ດຽວນັ່ງກິນນຳນີ້ກະ ມີແຕ່ໝູ່ຜູ້ດຽວນີ້ແຫຼະນັ່ງກິນນຳຢູ່. ຄັນມື້ເຂົ້າໂຮງຮຽນແມ່ນຢູ່ວ່າມີໝູ່ຫຼາຍຄົນກິນນຳ ເວົ້າຫຍອກຊື່ໆເນາະ. ອັນນີ້ທຳມະດາ ທ່ານໝໍເພິ່ນກະແນະນຳໃຫ້ກິນອາຫານຄົບຫ້າໝູ່ ແຕ່ກະບໍ່ໝາຍຄວາມວ່າຕ້ອງຄຸມກິນໃນຄາບດຽວຫັ້ນແຫຼະ. ເຮົາກະກະຈາຍໆກິນພາຍໃນມື້ ກະຢາກໃຫ້ມັນຄົບ.